ມື້ນີ້ Victory X Poker ຊິພາທຸກຄົນມາເບິ່ງແຂງສຸດທ້າຍຂອງງານ Irish Poker 2025 ໂດຍເປັນການແຂ່ງລະຫວ່າງທ້າວ ໄຊມອນ ວິວສັນ ເປັນຄົນທຳມະດາ ຍັງບໍ່ມີປະຫວັດການແຂ່ງຢູ່ໃນ Global Poker Index ອີກຄົນແມ່ນ ຣູເຈີຣີ ເປັນນັກຫຼິ້ນໂປກເກີມືອາຊີບຈາກປະເທດອີຕາລີ. ທ້າວ ຣູເຈີຣີ ເຣສ 8 ລ້ານຊິບ ກັບເອ 10 ອອບສູດ ແລະ ຊິບທີ່ເຫຼືອຢູ່ທາງຫຼັງອີກ 22 ລ້ານຊິບ ຖືວ່າເປັນຊິບທີ່ນ້ອຍແຮງ ຖ້າທຽບກັບທ້າວ ວິວສັນ ທີ່ມີຢູ່ 188 ລ້ານຊິບ. ທ້າວ ວິວສັນ ນັ່ງຄິດຢູ່ດົນເຕີບວ່າຊິຄໍ ຫຼື ຊິເຣສກັບ ອອລອິນ ເພື່ອໃຫ້ຊະນະພາຍໃນລອບນີ້ເລີຍ ແລະ ແລ້ວເພິ່ນກໍຕັດສິນໃຈວ່າເຣສ ອອລອິນ ກັບ 6 5 ສູດ. ຜ່ານໄປບໍ່ດົນ ຣູເຈີຣີ ຄໍ ອອລອິນ ລະຫວ່າງເອ 10 ກັບ 6 5 ມີຄວາມເປັນໄປໄດ້ເກືອບເຄິ່ງໆ ຫຼື ພາສາໂປກເກີຊິເອີ້ນວ່າການຟລິບ ແຕ່ວ່າເອ 10 ກໍຖືວ່ານຳຢູ່ບໍ່ຫຼາຍ. ເປີເຊັນຊະນະທີ່ອອກມາແມ່ນ 59 ຕໍ່ 41 ເປີເຊັນ. ຟລັອບເປີດອອກມາແມ່ນ 3 7 6 ເຣນໂບ. ທ້າວ ວິວສັນ ຕິດ 6 ຄູ່ກາງ ຂຶ້ນນຳ ຣູເຈີຣີ. ທາງດຽວທີ່ ຣູເຈີຣີ ຊິຊະນະຮອບນີ້ໄດ້ ແມ່ນຕ້ອງໄດ້ເອ ຫຼື 10 ເທົ່ານັ້ນ ແລະ ໄພ້ໃບທີສີ່ເປີດອອກມາເປັນເທົາ ຖືວ່າເປັນໄພ້ທີ່ປອດໄພແຮງສຳລັບທ້າວ ວິວສັນ ແລະ ໃບສຸດທ້າຍແມ່ນສອງ. ສະຫຼຸບ ທ້າວ ຣູເຈີຣີ ໄດ້ທີສອງ ໄດ້ຮັບເງິນລາງວັນໄປ 10 ລ້ານກວ່າບາດ ແລະ ທີໜຶ່ງຂອງເຮົາແມ່ນທ້າວ ວິວສັນ ຊະນະເງິນລາງວັນທັງໝົດແມ່ນ 642,000 ເອີໂຣ ຫຼື ປ່ຽນເປັນເງິນໄທໄດ້ປະມານ 25 ລ້ານບາດ. ຊິສັງເກດໄດ້ວ່າກອງເຊຍຂອງທ້າວ ວິວສັນ ແມ່ນໝູ່ຄູ່ ແລະ ຍາດຕິພີ່ນ້ອງທີ່ມາເຊຍກັນຈຳນວນບໍ່ໜ້ອຍເລີຍ. ການແຂ່ງຂັນເທື່ອນີ້ຖືວ່າບໍ່ທຳມະດາ ເພາະວ່າມີຄົນສະໝັກເຂົ້າແຂ່ງຂັນຫຼາຍກວ່າ 4,500 ຄົນ ແລະ ທ້າວ ວິວສັນ ກໍໄດ້ທີໜຶ່ງ. He's getting wet, the poor guy.